ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ແລະ ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຄວາມສຳຄັນຂອງການມີພາບພົດ ຫຼືວ່າການມີມຸມມອງທີ່ຖືກຕ້ອງຕໍ່ຕົນເອງ. ເມື່ອຊີວິດຂອງພວກເຮົາມີມຸມມອງທີ່ຖືກຕ້ອງຕໍ່ຕົນເອງ, ກໍຈະເຮັດໃຫ້ພວກເຮົານັ້ນມີທ່າທີທີ່ຖືກຕ້ອງຕໍ່ຊີວິດ ແລ້ວກໍຮູ້ຈັກຄຸນຄ່າຂອງຊີວິດຢ່າງຊັດເຈນ, ທ່ານຜູ້ຟັງ. ແລະ ມື້ນີ້ເອງ ພວກເຮົາຈະຮຽນຮູ້ນຳກັນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ຄວາມໝາຍທີ່ແທ້ຈິງຂອງຊີວິດ, ທ່ານຜູ້ຟັງ. ຄວາມໝາຍທີ່ແທ້ຈິງຂອງຊີວິດກໍຄືວ່າ ຄົນເຮົາ, ມະນຸດເຮົານັ້ນຢູ່ເພື່ອຫຍັງ? ຫຼາຍໆຄົນເກີດມາ ແລ້ວກໍຫຼາຍໆຄົນກໍບໍ່ຮູ້ຈັກຄວາມໝາຍຂອງຊີວິດຂອງຕົວເອງ ວ່າຕົວເອງນັ້ນຢູ່ເພື່ອຫຍັງໃນທຸກມື້ນີ້. ເຊິ່ງມີຫຼາຍໆຄົນຍັງບໍ່ເຂົ້າໃຈຄວາມໝາຍຂອງຊີວິດວ່າຕົວເອງນັ້ນຢູ່ເພື່ອຫຍັງ, ຈົນວ່າອາຍຸຈົນເຖິງຊ່ວງໄວກາງຄົນ ຫຼືວ່າຜູ້ໃຫຍ່ແລ້ວ, ຈົນເຖົ້າຈົນແກ່ແລ້ວ ກໍຍັງບໍ່ຮູ້ວ່າຕົວເອງຢູ່ເພື່ອຫຍັງ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາຕ້ອງຮູ້ຈັກສາເຫດ, ຕ້ອງຮູ້ຈັກເຫດ ແລະ ຜົນວ່າພວກເຮົາຢູ່ເພື່ອຫຍັງ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າທຸກໆເລື່ອງລາວ, ທຸກໆເຫດການລ້ວນແຕ່ມີຈຸດປະສົງ ແລ້ວກໍລ້ວນແຕ່ມີຄວາມໝາຍ. ສິ່ງໃດກໍຕາມກໍລ້ວນແຕ່ມີຄວາມໝາຍທັງນັ້ນ, ທ່ານຜູ້ຟັງ. ຍົກຕົວຢ່າງ, ດວງຕາເວັນ, ຈຸດປະສົງຂອງດວງຕາເວັນນັ້ນກໍເພື່ອໃຫ້ແສງສະຫວ່າງໃຫ້ກັບໂລກ, ທ່ານຜູ້ຟັງ, ແລ້ວກໍໃຫ້ກັບຄົນ ແລະ ສັດ, ແລ້ວກໍໃຫ້ພືດພັນຕ່າງໆ. ດວງຕາເວັນກໍຄືໃຫ້ແສງສະຫວ່າງ, ໃຫ້ແສງແດດນັ້ນເອງ, ທ່ານຜູ້ຟັງ. ແລ້ວກໍສິ່ງຕ່າງໆ ເມື່ອມີການສັງເຄາະແສງ, ບໍ່ວ່າຈະເປັນພືດ ຫຼືວ່າເປັນສັດ, ບໍ່ວ່າຈະເປັນສັດບົກ, ສັດນ້ຳ, ສັດປີກ, ກໍຈະມີການສັງເຄາະແສງ ແລ້ວກໍເຮັດໃຫ້ຊີວິດນັ້ນມີສຸຂະພາບຮ່າງກາຍແຂງແຮງ ແລ້ວກໍມີຄວາມຈະເລີນເຕີບໃຫຍ່. ໂຕໄກ່ກໍຄືກັນ, ທ່ານຜູ້ຟັງ, ໄກ່ແມ່ກໍຄືມີຈຸດປະສົງເປົ້າໝາຍ ກໍຄືໃນການທີ່ຈະໄຂ່ອອກມາ ແລ້ວກໍຟັກໄຂ່, ທ່ານຜູ້ຟັງ. ສິ່ງໃດໆກໍແລ້ວແຕ່ກໍມີຈຸດປະສົງເປົ້າໝາຍ ແລ້ວກໍມີຄວາມໝາຍຂອງມັນ. ແມ່ນແຕ່ວັດຖຸສິ່ງຂອງ ຫຼືວ່າເຄື່ອງໃຊ້ຕ່າງໆ ທີ່ຄົນເຮົາປະດິດຄິດຄົ້ນຂຶ້ນມານັ້ນ ກໍລ້ວນແຕ່ມີຈຸດປະສົງເປົ້າໝາຍ. ໝໍ້ຫຸງເຂົ້າໄຟຟ້າກໍເພື່ອຈະໃຫ້ພວກເຮົາຫຸງເຂົ້າໃຫ້ສຸກ ແລ້ວກໍສາມາດກິນໄດ້ດ້ວຍລະບົບໄຟຟ້າ. ມີຫຼາຍໆຢ່າງ, ທ່ານຜູ້ຟັງ. ສ່ວນຄຳຖາມທີ່ສຳຄັນກໍຄືວ່າ ແລ້ວມະນຸດຂອງພວກເຮົານັ້ນມີຊີວິດຢູ່ເພື່ອຫຍັງ, ທ່ານຜູ້ຟັງ? ມີຫຼາຍໆທັດສະນະ, ມີຫຼາຍໆຄວາມຄິດວ່າ ຄົນເຮົານັ້ນມີຊີວິດຢູ່ເພື່ອຫຍັງ? ບາງຄົນບອກວ່າ ຄົນເຮົາມີຊີວິດຢູ່ເພື່ອກິນ, ທ່ານຜູ້ຟັງ, ເພື່ອກິນເພື່ອນອນ. ບາງຄົນບອກວ່າແນວນັ້ນ, ແຕ່ໃນຄວາມເປັນຈິງ ພວກເຮົາມີຊີວິດຢູ່ເພື່ອກິນເພື່ອນອນຢ່າງດຽວຫຼືບໍ່, ທ່ານຜູ້ຟັງ? ບໍ່ແມ່ນແນວນັ້ນ. ເຊິ່ງຂໍອະໄພທີ່ຕ້ອງເວົ້າກໍຄືວ່າ ຖ້າພວກເຮົາຢູ່ເພື່ອກິນແລ້ວກໍນອນຢ່າງດຽວ ກໍບໍ່ຕ່າງຫຍັງກັບສັດ, ທ່ານຜູ້ຟັງ, ບໍ່ຕ່າງຫຍັງກັບໝູ. ແຕ່ວ່າເມື່ອຄົນເຮົາເຖົ້າແກ່ແລ້ວ ກໍບໍ່ສາມາດກິນຫຍັງໄດ້ເລີຍ, ບໍ່ສາມາດກິນຫຍັງໄດ້ຈຳນວນຫຼວງຫຼາຍ. ແລ້ວຊີວິດຂອງພວກເຮົາຈະຢູ່ເພື່ອຫຍັງ, ທ່ານຜູ້ຟັງ? ຄວາມຄິດທີສອງ, ບາງຄົນບອກວ່າ ຊີວິດຂອງຄົນເຮົານັ້ນຢູ່ເພື່ອຄວາມກະຕັນຍູຮູ້ບຸນຄຸນຕໍ່ພໍ່ແມ່, ທ່ານຜູ້ຟັງ. ບາງຄົນບອກວ່າມີຊີວິດຢູ່ເພື່ອພໍ່ເພື່ອແມ່. ແຕ່ວ່າໃນຄວາມເປັນຈິງກໍຄືວ່າ ບໍ່ມື້ໃດກໍມື້ໜຶ່ງ ພວກເພິ່ນກໍຕ້ອງຈາກໄປ, ພວກເພິ່ນກໍຕ້ອງລົ້ມຫາຍຕາຍຈາກໄປ, ພໍ່ແມ່ກໍຕ້ອງຈາກໄປ, ແລ້ວພວກເຮົາຈະຢູ່ເພື່ອໃຜອີກຕໍ່ໄປ, ທ່ານຜູ້ຟັງ? ແລ້ວກໍບາງຄົນບອກວ່າ ຊີວິດຂອງພວກເຮົາຢູ່ເພື່ອລູກເຕົ້າ, ທ່ານຜູ້ຟັງ. ແຕ່ວ່າຖ້າເບິ່ງໃນຄວາມເປັນຈິງກໍຄືວ່າ ເມື່ອລູກເຕົ້າໃຫຍ່ຂຶ້ນມາໝົດແລ້ວ, ທຸກຄົນກໍຕ້ອງອອກຈາກເຮືອນຊານ, ທ່ານຜູ້ຟັງ, ໄປສ້າງເນື້ອສ້າງໂຕ, ສ້າງຄອບຄົວໃໝ່, ຕ່າງຄົນຕ່າງໄປສ້າງຄອບຄົວ. ໃນເວລານັ້ນພວກເຮົາຈະຢູ່ເພື່ອຫຍັງ, ທ່ານຜູ້ຟັງ? ຫາກພວກເຮົາຢູ່ເພື່ອລູກ. ແລ້ວກໍຄວາມຄິດເຫັນປະເພດທີສີ່ກໍຄືວ່າ ບາງຄົນບອກວ່າ ພວກເຮົາມີຊີວິດຢູ່ເພື່ອຄວາມຮັກ, ເພື່ອຄົນຮັກ, ທ່ານຜູ້ຟັງ. ແຕ່ວ່າໃນຄວາມເປັນຈິງກໍຄື ຄວາມຮັກກໍມີມື້ປ່ຽນແປງ, ທ່ານຜູ້ຟັງ. ຫຼາຍໆຄົນກໍຕ້ອງມີການລົ້ມຫາຍຕາຍຈາກກັນໄປ, ບາງຄົນກໍມີການນອກອົກນອກໃຈກັນ ແລ້ວກໍແຍກທາງກັນ ຫຼືວ່າຢ່າຮ້າງກັນກໍມີ. ແລ້ວຊີວິດຂອງພວກເຮົາຈະຢູ່ເພື່ອຫຍັງ, ທ່ານຜູ້ຟັງ? ຄວາມຄິດເຫັນຂໍ້ທີຫ້າກໍຄື ບາງຄົນບອກວ່າ ຊີວິດຂອງຄົນເຮົານັ້ນຢູ່ເພື່ອຄວາມຝັນ, ທ່ານຜູ້ຟັງ. ຢູ່ກັບຄວາມຝັນຂອງຕົນເອງ ຫຼືວ່າຄວາມຝັນໃນອະນາຄົດ ໃນສິ່ງທີ່ດີ. ແຕ່ວ່າເມື່ອຫຼາຍໆຄົນຄວາມຝັນສຳເລັດ ແລ້ວຈະຢູ່ເພື່ອຫຍັງຕໍ່ໄປ, ທ່ານຜູ້ຟັງ? ເມື່ອຄວາມຝັນສຳເລັດແລ້ວ, ເມື່ອມາເຖິງຈຸດທີ່ພວກເຮົາຝັນໄວ້ແລ້ວ, ອັນນັ້ນກໍຄືດ້ານທີ່ດີ. ແຕ່ວ່າເວົ້າໃນດ້ານບໍ່ດີກໍຄືບາງຄົນຄວາມຝັນສະຫຼາຍ ກໍຄືໄປບໍ່ເຖິງຄວາມຝັນ. ແລ້ວຊີວິດນັ້ນຈະມີຊີວິດຢູ່ເພື່ອຫຍັງ, ທ່ານຜູ້ຟັງ? ສິ່ງນີ້ເປັນສິ່ງທີ່ພວກເຮົາຕ້ອງມາຄິດຕຶກຕອງ. ຕາມຫຼັກຄຳສອນຂອງພະຄຣິດທຳຄຳພີກໍຄືວ່າ ມະນຸດທຸກຄົນພະເຈົ້າຊົງສ້າງຂຶ້ນຕາມຮູບລັກສະນະຂອງພະອົງ, ກໍຄືວ່າຕາມແບບຢ່າງຂອງພະເຈົ້າ. ພະອົງຊົງສ້າງຄົນເຮົາ, ສ້າງມະນຸດທຸກຄົນດ້ວຍຈຸດປະສົງເປົ້າໝາຍຂອງພະເຈົ້າ. ມະນຸດທຸກຄົນທີ່ເກີດມາໃນໂລກນີ້ ລ້ວນແຕ່ຕົກຢູ່ໃນຄວາມບາບ ເພາະວ່າບໍ່ໄດ້ຮູ້ຈັກກັບພະເຈົ້າ. ແຕ່ວ່າເມື່ອພວກເຮົາຮູ້ຈັກກັບພະເຈົ້າແລ້ວ, ພວກເຮົາກໍມີຊີວິດໃໝ່, ທ່ານຜູ້ຟັງ, ເປັນຊີວິດທີ່ບໍ່ໄດ້ຕົກຢູ່ພາຍໃຕ້ອຳນາດຂອງເວນກຳ, ຊີວິດບໍ່ໄດ້ຕົກຢູ່ພາຍໃຕ້ອຳນາດຂອງຄວາມຜິດບາບອີກຕໍ່ໄປ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມີການສະຫຼຸບຈາກພະຄຣິດທຳຄຳພີກໍຄືວ່າ ການເປີດເຜີຍໃຫ້ຮູ້ຈັກຄວາມໝາຍທີ່ແທ້ຈິງໃນຊີວິດຂອງຄົນເຮົາ, ໃນມະນຸດເຮົາ ກໍຄືວ່າ ຊີວິດຂອງຄົນເຮົານັ້ນຖືກສ້າງມາເພື່ອໃຫ້ຮູ້ຈັກກັບພະເຈົ້າ ແລ້ວກໍບົວລະບັດຮັບໃຊ້ພະເຈົ້າ ເຊິ່ງເປັນພະຜູ້ສ້າງນັ້ນເອງ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ໃນພະທຳສຸພາສິດບົດທີ 9 ຂໍ້ທີ 10 ໃນບ່ອນນີ້ໄດ້ກ່າວໄວ້ວ່າ ການຢຳເກງພະເຈົ້າຢາເວເປັນບໍ່ເກີດແຫ່ງປັນຍາ. ຖ້າເຈົ້າຮູ້ຈັກອົງບໍລິສຸດ, ເຈົ້າກໍມີຄວາມຮູ້ແຈ້ງເຫັນຈິງ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທຸກຄົນ, ຫາກພວກເຮົາຢຳເກງພະເຈົ້າ, ຫາກພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາກໍຈະໄດ້ຮັບບໍ່ເກີດແຫ່ງປັນຍາ, ພວກເຮົາກໍຈະຮູ້ຈັກຄວາມຈິງ, ທ່ານຜູ້ຟັງ. ເມື່ອພວກເຮົາຮູ້ຈັກກັບອົງພະຜູ້ເປັນເຈົ້າ, ເຊິ່ງເປັນພະເຈົ້າອົງຊົງຊີວິດຢູ່, ເປັນພະເຈົ້າພະຜູ້ສ້າງໂລກນີ້, ສ້າງມະນຸດທຸກຄົນ, ສ້າງທຸກສິ່ງທຸກຢ່າງທີ່ພວກເຮົາເບິ່ງເຫັນ, ພວກເຮົາກໍຮູ້ຈັກຄວາມຈິງ, ຮູ້ຈັກສິ່ງທີ່ຖືກຕ້ອງ, ທ່ານຜູ້ຟັງ. ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນແລ້ວ. ແລ້ວກໍໃນພະທຳປັນຍາຈານບົດທີ 12 ຂໍ້ທີ 1 ໄດ້ບອກວ່າ, ສະນັ້ນ ຈົ່ງລະນຶກເຖິງພະຜູ້ສ້າງຂອງເຈົ້າ ໃນເມື່ອເຈົ້າຍັງໜຸ່ມຢູ່, ກ່ອນວັນທັງຫຼາຍ ແລະ ປີທັງຫຼາຍທີ່ມືດມົວມາເຖິງ, ເມື່ອເຈົ້າເວົ້າວ່າ, ຂ້ອຍບໍ່ໄດ້ສະໜຸກເລີຍໃນຊີວິດນີ້. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ເນັ້ນໜັກໃຫ້ພວກເຮົາໄດ້ຮູ້ວ່າ ໃຫ້ພວກເຮົາລະນຶກເຖິງພະເຈົ້າ, ພະຜູ້ສ້າງ, ກໍຄືວ່າໃຫ້ເຊື່ອວາງໃຈໃນພະເຈົ້າ ຜູ້ເປັນເຈົ້າຂອງຊີວິດ. ຍິ່ງພວກເຮົາຮູ້ຈັກພະເຈົ້າໄວເທົ່າໃດ, ພວກເຮົາກໍຍິ່ງພົບກັບຄວາມຈິງ, ຍິ່ງພົບກັບຄຳຕອບໃນຊີວິດ. ຊີວິດຂອງພວກເຮົາຍິ່ງພົບກັບສັນຕິສຸກທີ່ແທ້ຈິງ, ຄວາມສຸກທີ່ແທ້ຈິງ. ພວກເຮົາຈະຮູ້ວ່າຊີວິດຂອງພວກເຮົານັ້ນເປັນຊີວິດທີ່ມີຄວາມໝາຍ, ທ່ານຜູ້ຟັງ. ພະຄຳພີບອກວ່າ, ກ່ອນວັນທັງຫຼາຍ ແລະ ປີທັງຫຼາຍທີ່ມືດມົວມາເຖິງ, ແລະ ເມື່ອເຈົ້າຈະເວົ້າວ່າ, ຂ້ອຍບໍ່ໄດ້ສະໜຸກສະໜານເລີຍໃນຊີວິດນີ້. ກໍຄືໝາຍເຖິງເມື່ອພວກເຮົາເຖົ້າແກ່ແລ້ວ, ຫາກພວກເຮົາບໍ່ຮູ້ຈັກກັບພະເຈົ້າ, ພວກເຮົາກໍຈະຮູ້ສຶກກິນແໜງແຄງໃຈ. ຊ້ຳບໍ່ໜຳບາງຄົນລົ້ມຫາຍຕາຍຈາກໄປກ່ອນທີ່ຈະຮູ້ຈັກກັບພະເຈົ້າ. ຊີວິດກໍເປັນຊີວິດທີ່ບໍ່ມີຄວາມປອດໄພ, ເປັນຊີວິດທີ່ຖືກຕັດຂາດຈາກພະເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທຸກຄົນ ພະເຈົ້າຊົງສ້າງຂຶ້ນມາເພື່ອໃຫ້ພວກເຮົາຮູ້ຈັກກັບພະເຈົ້າ ແລ້ວກໍບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ການບົວລະບັດຮັບໃຊ້ພະເຈົ້າກໍຄືການເຊື່ອວາງໃຈໃນພະເຈົ້າ, ການນະມັດສະການພະອົງ, ການຍອມຮັບວ່າພະອົງຊົງເປັນພະເຈົ້າຜູ້ຊົງມີຊີວິດຢູ່, ເປັນພະເຈົ້າຜູ້ຊົງເປັນເຈົ້າຂອງຊີວິດ ແລະ ເປັນພະເຈົ້າຜູ້ຊົງຢູ່ເໜືອທຸກສິ່ງ. ພວກເຮົາບໍ່ໄດ້ໄປຂາບໄຫວ້ບູຊາສິ່ງອື່ນ, ບໍ່ໄດ້ຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ພວກເຮົາບໍ່ໄດ້ຂາບໄຫວ້ບູຊາສິ່ງສັກສິດ, ບໍ່ໄດ້ຂາບໄຫວ້ບູຊາເທບພະເຈົ້າ, ພວກເຮົາບໍ່ໄດ້ຂາບໄຫວ້ບູຊາບັນພະບຸລຸດຄົນທີ່ລົ້ມຫາຍຕາຍຈາກໄປ, ເພາະວ່າສິ່ງເຫຼົ່ານັ້ນບໍ່ແມ່ນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ ການບົວລະບັດຮັບໃຊ້ພະເຈົ້າກໍຄືການເຊື່ອຟັງຫຼັກຄຳສອນຂອງພະເຈົ້າ, ປະຕິບັດຕາມຂໍ້ຄຳສັ່ງຂອງພະເຈົ້າ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກ ກ່ຽວກັບຄວາມໝາຍທີ່ແທ້ຈິງຂອງຊີວິດຂອງພວກເຮົາ, ມະນຸດເຮົານັ້ນຢູ່ເພື່ອຫຍັງ? ກະບໍ່ຮູ້ ຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ທີ່ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ແມ່ນແລ້ວ, ອົງພະເຢຊູເຈົ້າແມ່ນຄຳຕອບໃນຊີວິດຂອງພວກເຮົາ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງພວກເຮົານັ້ນກໍເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ມີຄວາມປີຕິຍິນດີ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ມະນຸດເຮົາ, ຄົນເຮົາຢູ່ເພື່ອຫຍັງ, ທ່ານຜູ້ຟັງ? ເຊິ່ງໃນຊ່ວງທຳອິດພວກເຮົາໄດ້ຮັບຟັງນຳກັນແລ້ວ, ມີຫຼາຍໆທັດສະນະທີ່ບອກວ່າ ແຕ່ລະຄົນມີຊີວິດຢູ່ເພື່ອຫຍັງ? ເຊິ່ງຄຳຕອບກໍຄືວ່າ ຂໍ້ທີໜຶ່ງ ພະເຈົ້າຊົງສ້າງຄົນເຮົາມາເພື່ອໃຫ້ຮູ້ຈັກກັບພະອົງ ເຊິ່ງເປັນພະເຈົ້າພະຜູ້ສ້າງ ແລ້ວກໍເພື່ອບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ສິ່ງທີສອງກໍຄືວ່າ ເມື່ອພະເຈົ້າຊົງສ້າງມະນຸດ, ພະເຈົ້າໄດ້ຊົງບັນຈຸ ຫຼືວ່າພະອົງນັ້ນໄດ້ຊົງໃສ່ຈິດໃຈທີ່ນິລັນດອນໃຫ້ກັບມະນຸດ. ດັ່ງນັ້ນ ຊີວິດຂອງຄົນເຮົານັ້ນຈຶ່ງໄດ້ສະແຫວງຫາສິ່ງທີ່ເປັນນິລັນດອນ ຫຼືວ່າສິ່ງທີ່ຕະຫຼອດໄປເປັນນິດ. ຄົນເຮົາສະແຫວງຫາຊີວິດນິລັນດອນ ກໍຄືວ່າຊີວິດຫຼັງຄວາມຕາຍ. ທຸກຄົນລ້ວນແຕ່ເຊື່ອວ່າຫຼັງຄວາມຕາຍນັ້ນ ແຕ່ລະຄົນກໍຢາກມີຄວາມປາດຖະໜາ ຢາກຢູ່ໃນບ່ອນທີ່ມີຄວາມສຸກ, ຢາກມີຊີວິດທີ່ປອດໄພ. ເວົ້າຫຍໍ້ໆ ກໍຄືວ່າບໍ່ມີຜູ້ໃດຢາກຕົກນະລົກບຶງໄຟ, ທ່ານຜູ້ຟັງ. ສິ່ງທີ່ເປັນນິລັນດອນທີ່ພະເຈົ້າຊົງບັນຈຸໄວ້ໃນຈິດໃຈຂອງມະນຸດນັ້ນ ເປັນສິ່ງທີ່ຢູ່ພາຍໃນ, ກໍຄືວ່າ ເມື່ອພວກເຮົາ ເກີດມາໃນໂລກນີ້ ບໍ່ມີສິ່ງໃດເຮັດໃຫ້ພວກເຮົານັ້ນເຕັມອີ່ມໄດ້, ບໍ່ມີສິ່ງໃດທີ່ຈະເຮັດໃຫ້ພວກເຮົານັ້ນອີ່ມອົກອີ່ມໃຈໄດ້ ທ່ານຜູ້ຟັງ. ບໍ່ວ່າຈະເປັນເລື່ອງຊັບສິນເງິນຄຳກຳແກ້ວ, ດິນດອນຕອນຫຍ້າ, ເຮືອນ ຫຼືວ່າລົດແພງໆ ຫຼືວ່າກຽດຕິຍົດຊື່ສຽງ, ຄຳຍ້ອງຍໍຊົມເຊີຍ ຫຼືວ່າກຽດຕິຍົດຕ່າງໆ, ສິ່ງເຫຼົ່ານັ້ນບໍ່ສາມາດເຮັດໃຫ້ພວກເຮົານັ້ນເຕັມອີ່ມໃນຊີວິດ. ບໍ່ມີຜູ້ໃດທີ່ຈະພຽງພໍໄດ້ ທ່ານຜູ້ຟັງ. ນອກຈາກວັດຖຸສິ່ງຂອງບໍ່ສາມາດເຮັດໃຫ້ພວກເຮົານັ້ນເຕັມອີ່ມ ຫຼືວ່າອີ່ມອົກອີ່ມໃຈໄດ້ເທົ່ານັ້ນ, ມະນຸດກໍບໍ່ສາມາດເຮັດໃຫ້ພວກເຮົານັ້ນເຕັມອີ່ມໄດ້ໃນຊີວິດເຊັ່ນດຽວກັນ, ກໍຄືວ່າ ຄົນຢູ່ອ້ອມຂ້າງພວກເຮົາ, ບໍ່ວ່າຈະເປັນຜົວເປັນເມຍ ຫຼືວ່າເປັນລູກເປັນເຕົ້າ, ພໍ່ແມ່ຍາດຕິພີ່ນ້ອງ ຫຼືວ່າໝູ່ເພື່ອນ, ຄົນເຫຼົ່ານັ້ນ ບໍ່ມື້ໃດມື້ໜຶ່ງພວກເຮົາກໍຕ້ອງຈາກເຂົາເຈົ້າໄປ ຫຼືວ່າເຂົາເຈົ້າກໍຕ້ອງຈາກພວກເຮົາໄປ ທ່ານຜູ້ຟັງ. ມະນຸດ ຫຼືວ່າຄົນເຮົາບໍ່ສາມາດເຮັດໃຫ້ຈິດໃຈຂອງພວກເຮົານັ້ນເຕັມອີ່ມໄດ້. ປະສົບການ ຫຼືວ່າຄວາມຮູ້ຄວາມສາມາດ, ຄວາມຊຳນິຊຳນານຕ່າງໆ, ສິ່ງເຫຼົ່ານັ້ນກໍບໍ່ສາມາດເຮັດໃຫ້ພວກເຮົາເຕັມອີ່ມໄດ້ ທ່ານຜູ້ຟັງ. ພວກເຮົາຈະເຫັນວ່າຫຼາຍຄົນຮຽນຈົບສູງໆ, ຮຽນຈົບປະລິນຍາ, ຮຽນຈົບດັອກເຕີ ທ່ານຜູ້ຟັງ, ແຕ່ວ່າຊີວິດຂອງເຂົາເຈົ້ານັ້ນກໍຍັງບໍ່ໄດ້ເຕັມອີ່ມ, ຍັງບໍ່ໄດ້ພໍອົກພໍໃຈກໍມີຫຼາຍໆຄົນ. ຫຼາຍໆຄົນເປັນນັກທຸລະກິດຮ້ອຍລ້ານພັນລ້ານ ຫຼາຍຕື້ໆ ທ່ານຜູ້ຟັງ, ຊີວິດຂອງເຂົາເຈົ້ານັ້ນກໍຍັງບໍ່ໄດ້ເຕັມອີ່ມ. ດັ່ງໃນພະຄຳຂອງພະເຈົ້າ, ພະທຳປັນຍາຈານ, ເຊິ່ງກະສັດໂຊໂລໂມນເປັນກະສັດທີ່ຮັ່ງມີທີ່ສຸດ, ແລ້ວກໍເປັນກະສັດທີ່ມີສະຕິປັນຍາຫຼາຍທີ່ສຸດ. ຊີວິດຂອງເພິ່ນກໍຍັງບອກວ່າເປັນຊີວິດທີ່ອະນິດຈັງ, ກໍຄືເປັນຊີວິດທີ່ໜ້າອິດດູຕົນສົງສານ, ຄືກັນກັບແລ່ນໄລ່ຕາມລົມ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົານັ້ນຢາກມີຊີວິດທີ່ໄດ້ພົບກັບສິ່ງທີ່ເປັນນິລັນດອນຢ່າງແທ້ຈິງ, ພວກເຮົາຈະເຫັນວ່າ ເມື່ອເວົ້າເຖິງການເຮັດບຸນເຮັດກຸສົນ, ຫຼາຍໆຄົນກໍມີຄວາມຕື່ນໂຕ ທ່ານຜູ້ຟັງ, ບໍ່ວ່າຈະເປັນສ້າງສິ່ງປຸກສ້າງ, ສ້າງວັດສ້າງວາ ຫຼືວ່າສ້າງອະນຸສອນສະຖານຕ່າງໆ, ຫຼາຍໆຄົນກໍຢາກຕື່ນໂຕທີ່ຈະຢາກບໍລິຈາກ ຫຼືວ່າຢາກຖວາຍ ເພື່ອຈະສ້າງບຸນສ້າງກຸສົນ. ເພາະວ່າຫຼາຍຄົນຫວັງວ່າຊີວິດຫຼັງຄວາມຕາຍ ຫຼືວ່າຫຼັງຈາກຕົວເອງຈາກໂລກນີ້ໄປ, ຕົນເອງກໍຈະມີຊີວິດໃໝ່ທີ່ດີ ທ່ານຜູ້ຟັງ, ມີຊີວິດທີ່ດີ ແລ້ວກໍຮັ່ງມີ ບໍ່ໄດ້ທຸກຍາກລຳບາກ. ນັ້ນກໍຄືນິລັນການທີ່ຈິດໃຈມະນຸດມີຄວາມຫິວກະຫາຍ ຫຼືວ່າມີຄວາມຕ້ອງການ. ອັນທີ່ຈິງແລ້ວ ທ່ານຜູ້ຟັງທີ່ເຄົາລົບ, ຄຳຕອບກໍຄືວ່າ ການທີ່ພວກເຮົາຢາກມີຄວາມເຕັມອີ່ມໃນຊີວິດຂອງພວກເຮົາ ກໍຄືການທີ່ພວກເຮົາໄດ້ຢູ່ກັບພະເຈົ້າຕະຫຼອດນິລັນດອນໃນແຜ່ນດິນສະຫວັນນັ້ນເອງ, ເປັນສະຖານທີ່ທີ່ສົມບູນແບບ, ເປັນສະຖານທີ່ສວຍສົດງົດງາມ, ມີຄວາມຈົບງາມ, ທ່ານຜູ້ຟັງ, ບໍ່ມີການລົ້ມຫາຍຕາຍຈາກ, ບໍ່ມີຄວາມເຈັບໄຂ້ໄດ້ປ່ວຍ, ບໍ່ມີຄວາມພິການ, ບໍ່ມີຄວາມເສຍອົກເສຍໃຈ, ແຕ່ມີແຕ່ຄວາມສຸກ, ຄວາມປີຕິຍິນດີ, ທ່ານຜູ້ຟັງ. ການຊີວິດຂອງພວກເຮົາໄດ້ມີສ່ວນໃນພະລັດສະໝີຂອງພະເຈົ້າ ກໍຄືຄວາມສະຫວ່າງພະສະຫງ່າລາສີຂອງພະເຈົ້າຕະຫຼອດໄປ, ເປັນສິ່ງທີ່ດີງາມ, ເປັນສິ່ງທີ່ມີຄວາມສຸກ, ຄວາມອົບອຸ່ນ, ເຊິ່ງກົງກັນຂ້າມກັບຊີວິດທີ່ບໍ່ໄດ້ຮູ້ຈັກກັບພະເຈົ້າ, ທ່ານຜູ້ຟັງ. ຫາກຊີວິດທີ່ບໍ່ໄດ້ຮູ້ຈັກກັບພະເຈົ້ານັ້ນ ອັນຕະລາຍກໍຄືວ່າຈະຕ້ອງຖືກຕັດສິນລົງໂທດ, ຕົກນະລົກບຶງໄຟ, ຖືກທົນທຸກທໍລະມານຕະຫຼອດໄປ, ທ່ານຜູ້ຟັງ. ພະຄຳພີໄດ້ອະທິບາຍເຖິງລັກສະນະຂອງນະລົກບຶງໄຟ ກໍຄືວ່າເປັນບຶງໄຟທີ່ມີຄວາມຮ້ອນແຮງທີ່ສຸດ, ທ່ານຜູ້ຟັງ, ແລ້ວກໍເປັນຄືກັນກັບຕົກເຫວ, ແຕ່ວ່າເປັນເຫວທີ່ບໍ່ມີກົ້ນ, ທ່ານຜູ້ຟັງ. ກໍຄືເປັນສິ່ງທີ່ໜ້າຢ້ານກົວ, ເປັນສິ່ງທີ່ທົນທຸກທໍລະມານ, ແລ້ວກໍມີແຕ່ຄວາມມືດ, ບໍ່ມີຄວາມສະຫວ່າງ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາມີໂອກາດທີ່ຈະເລືອກຕັດສິນໃຈ, ໃຫ້ພວກເຮົາເລືອກເຊື່ອວາງໃຈໃນພະເຈົ້າ ຜູ້ເປັນເຈົ້າຂອງສະຫວັນ, ແລ້ວພວກເຮົາຈະໄດ້ເຂົ້າໃນແຜ່ນດິນສະຫວັນ, ທ່ານຜູ້ຟັງ. ນັ້ນກໍຄືຈຸດປະສົງ ຫຼືວ່າຄວາມໝາຍທີ່ພະຄຳພີໄດ້ເປີດເຜີຍໃຫ້ພວກເຮົາວ່າ ຊີວິດຂອງຄົນເຮົານັ້ນຢູ່ເພື່ອຫຍັງ? ກໍຄືພະເຈົ້າຊົງສ້າງມະນຸດເພື່ອໃຫ້ສະແຫວງຫາພະເຈົ້າ, ຮູ້ຈັກກັບພະເຈົ້າ ແລ້ວກໍບົວລະບັດຮັບໃຊ້ພະເຈົ້າ. ພະເຈົ້າຊົງສ້າງມະນຸດມາ, ພະອົງຊົງບັນຈຸສິ່ງທີ່ເປັນນິລັນດອນ ກໍຄືວ່າການເວລາອັນຕະຫຼອດໄປໄວ້ໃນຈິດໃຈຂອງມະນຸດ. ຄົນເຮົາທຸກຄົນມີຈິດວິນຍານ, ຈິດວິນຍານນີ້ເປັນສິ່ງທີ່ບໍ່ຕາຍ, ແຕ່ວ່າພວກເຮົາຈະໄປຢູ່ໃສ, ທ່ານຜູ້ຟັງ? ເຊິ່ງມື້ຕໍ່ໄປພວກເຮົາຈະຮຽນຮູ້ນຳກັນກ່ຽວກັບ ວິນຍານຄົນເຮົາມາຈາກໃສ? ວິນຍານຂອງຄົນເຮົານັ້ນເປັນວິນຍານແນວໃດ? ທ່ານຜູ້ຟັງ, ພວກເຮົາຈະຮຽນຮູ້ນຳກັນ. ການເປີດເຜີຍຈາກພະຄຣິດທຳຄຳພີ ກ່ຽວກັບຄວາມໝາຍຂອງຊີວິດວ່າຄົນເຮົາຢູ່ເພື່ອຫຍັງ? ສິ່ງທີສາມກໍຄືວ່າ ຈຸດປະສົງຂອງຊີວິດຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້ານັ້ນ, ພະເຈົ້າຊົງຮັກພວກເຮົາຈົນຍອມຕາຍແທນພວກເຮົາທຸກຄົນ, ທ່ານຜູ້ຟັງ. ແລ້ວກໍພະເຈົ້າກໍຊົງເປັນຄືນຈາກຄວາມຕາຍ. ອົງພະເຢຊູເຈົ້າຊົງເປັນພະເຈົ້າ, ພະຜູ້ໄຖ່ຂອງພວກເຮົາ, ເປັນພະເຈົ້າ, ພະຜູ້ຊ່ອຍໃຫ້ລອດພົ້ນຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດຂອງພວກເຮົາຈຶ່ງດຳເນີນຊີວິດຢູ່ເພື່ອພະເຈົ້າ, ຜູ້ຊົງຕາຍແທນພວກເຮົາ ແລ້ວກໍເປັນຄືນຈາກຄວາມຕາຍແທນພວກເຮົາ. ເມື່ອຊີວິດຂອງພວກເຮົາຮູ້ຈັກກັບພະເຈົ້າແລ້ວ, ພວກເຮົາກໍດຳເນີນຊີວິດຕາມທາງທີ່ພະເຈົ້າຊົງກຳນົດ, ຕາມແນວທາງທີ່ພະເຈົ້າຊົງສັ່ງສອນ, ຕາມແນວທາງທີ່ພະເຈົ້າຊົງແນະນຳໃຫ້ກັບພວກເຮົາ. ໃນພະຄຳຂອງພະເຈົ້າ ໃນພະທຳ 2 ໂກລິນໂທ ບົດທີ 5 ຂໍ້ທີ 14 15 ທ່ານຜູ້ຟັງ. ເຊິ່ງໃນບ່ອນນີ້ໄດ້ກ່າວໄວ້ວ່າ, ເພາະວ່າຄວາມຮັກຂອງພະຄຣິດຊົງບັງຄັບພວກເຮົາຢູ່, ຍ້ອນພວກເຮົາແນ່ໃຈວ່າມີຜູ້ໜຶ່ງໄດ້ຕາຍແທນຄົນທັງປວງ, ດັ່ງນັ້ນຄົນທັງປວງຈຶ່ງໄດ້ເຂົ້າສ່ວນໃນຄວາມຕາຍນັ້ນ. ແລະ ພະອົງໄດ້ຕາຍແທນຄົນທັງປວງ, ເພື່ອວ່າພວກທີ່ມີຊີວິດຢູ່ນັ້ນຈະບໍ່ໄດ້ມີຊີວິດຢູ່ເພື່ອຕົນເອງອີກຕໍ່ໄປ, ແຕ່ເພື່ອພະອົງຜູ້ທີ່ໄດ້ຕາຍ ແລະ ໄດ້ເປັນຄືນມາຈາກຕາຍ ເພາະເຫັນແກ່ເຂົາທັງຫຼາຍ. ແມ່ນແລ້ວທ່ານຜູ້ຟັງ, ພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍເອີ້ນວ່າເປັນປະຊາກອນຂອງພະເຈົ້າ, ກໍຄືເປັນຄຣິສຕຽນນັ້ນເອງ. ພວກເຮົາບໍ່ໄດ້ດຳເນີນຊີວິດຢູ່ເພື່ອພວກເຮົາເອງ, ແຕ່ພວກເຮົາມີຊີວິດຢູ່ເພື່ອພະເຈົ້າ, ເພື່ອພະເຈົ້າຜູ້ຊົງຕາຍແທນພວກເຮົາ ແລ້ວກໍເປັນຄືນຈາກຄວາມຕາຍແທນພວກເຮົາ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ເມື່ອພວກເຮົາດຳເນີນຊີວິດຢູ່ເພື່ອພະເຈົ້ານັ້ນ, ກໍເປັນຊີວິດທີ່ມີຄວາມໝາຍຢ່າງແທ້ຈິງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ສະຫຼຸບມ້ວນທ້າຍກໍຄືວ່າ, ຄວາມໝາຍທີ່ແທ້ຈິງຂອງຊີວິດມະນຸດເຮົານັ້ນເປັນຄວາມໝາຍແນວໃດ? ພວກເຮົາຢູ່ເພື່ອໃຜ, ທ່ານຜູ້ຟັງ? ພວກເຮົາຢູ່ເພື່ອຫຍັງ? ສຳລັບຊີວິດຄຣິສຕຽນແລ້ວ, ພວກເຮົາບໍ່ໄດ້ຢູ່ເພື່ອມະນຸດ, ທ່ານຜູ້ຟັງ. ພວກເຮົາບໍ່ໄດ້ຢູ່ເພື່ອຄົນ, ເພາະວ່າຄົນກໍຕ້ອງຈາກພວກເຮົາໄປ. ພວກເຮົາຕ້ອງຢູ່ເພື່ອພະເຈົ້າ. ສິ່ງທີສອງກໍຄືວ່າ, ຊີວິດຄຣິສຕຽນນັ້ນບໍ່ໄດ້ຢູ່ເພື່ອຕົນເອງ, ທ່ານຜູ້ຟັງ. ພວກເຮົາບໍ່ໄດ້ຢູ່ເພື່ອຕົນເອງ, ບໍ່ໄດ້ເອົາຕົນເອງເປັນສູນກາງ, ບໍ່ໄດ້ເອົາຕົນເອງນັ້ນເປັນທີ່ຕັ້ງ. ຫາກຄົນຢູ່ເພື່ອຕົນເອງ ກໍຈະຕອບສະໜອງກິເລດຕັນຫາຂອງຕົນເອງ ຫຼືວ່າບໍ່ໄດ້ສົນໃຈຄົນອື່ນ. ພະເຈົ້າຊົງປາດຖະໜາໃຫ້ພວກເຮົານັ້ນດຳເນີນຊີວິດຢູ່ເພື່ອພະເຈົ້າ ແລ້ວກໍຊີວິດຄຣິສຕຽນ ພວກເຮົາບໍ່ໄດ້ຢູ່ເພື່ອວັດຖຸສິ່ງຂອງ ແລ້ວກໍເລື່ອງລາວຕ່າງໆ. ພວກເຮົາບໍ່ໄດ້ຢູ່ເພື່ອສິ່ງເຫຼົ່ານັ້ນ. ວັດຖຸສິ່ງຂອງມື້ໜຶ່ງມັນກໍຕ້ອງຈາກພວກເຮົາໄປ, ວັດຖຸສິ່ງຂອງມື້ໜຶ່ງມັນກໍຕ້ອງເກົ່າໄປຕາມການເວລາ. ວັດຖຸສິ່ງຂອງນັ້ນບໍ່ແມ່ນຄຳຕອບໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ສະນັ້ນ, ຈຸດປະສົງຂອງຊີວິດມະນຸດທຸກຄົນກໍຄືວ່າ ເພື່ອໃຫ້ຮູ້ຈັກກັບພະເຈົ້າ, ຮູ້ຈັກແຫຼ່ງແຫ່ງຊີວິດ. ທ່ານຜູ້ຟັງ, ກໍຄືພະເຈົ້າຊົງເປັນແຫຼ່ງແຫ່ງຊີວິດ, ໃຫ້ພວກເຮົາໄດ້ຄືນດີກັບພະເຈົ້າ, ໃຫ້ພວກເຮົາໄດ້ເປັນລູກຂອງພະເຈົ້າ ແລະ ບົວລະບັດຮັບໃຊ້ພະເຈົ້າ. ແລ້ວກໍຊີວິດຂອງຄຣິສຕຽນ, ສິ່ງທີ່ສຳຄັນທີ່ສຸດກໍຄືວ່າ, ດັ່ງທີ່ພວກເຮົາໄດ້ເວົ້າໄປ ກໍຄືຢູ່ເພື່ອພະເຈົ້າ. ໃຫ້ພວກເຮົາຢູ່ເພື່ອພະເຈົ້າ, ໃຫ້ພວກເຮົາຕິດຕາມພະເຈົ້າໄປ, ບົວລະບັດຮັບໃຊ້ພະເຈົ້າຕະຫຼອດໄປ, ທ່ານຜູ້ຟັງ. ແລ້ວກໍລໍຄອຍຖ້າທີ່ຈະພົບພະອົງ ເມື່ອພະອົງຊົງມາຮັບພວກເຮົາໄປຢູ່ໃນແຜ່ນດິນສະຫວັນ ຫຼືວ່າເມື່ອພວກເຮົາຈາກໂລກນີ້ໄປ, ພວກເຮົາກໍຢູ່ກັບພະເຈົ້າຕະຫຼອດໄປ. ນັ້ນກໍຄືເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ມີຄວາມຫວັງ, ມີຫຼັກໄຊ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ເມື່ອທ່ານຜູ້ຟັງໄດ້ຮູ້ຈັກກັບພະເຈົ້າ, ຊີວິດຂອງທ່ານຜູ້ຟັງກໍບໍ່ໄດ້ເປັນຊີວິດທີ່ຄືເກົ່າອີກຕໍ່ໄປ, ເປັນຊີວິດທີ່ມີຄວາມໝາຍຢ່າງແທ້ຈິງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ, ໃຫ້ທ່ານຜູ້ຟັງແບ່ງປັນເລື່ອງລາວນີ້, ຄວາມຮູ້ນີ້ໃຫ້ກັບຍາດຕິພີ່ນ້ອງ, ໃຫ້ກັບໝູ່ເພື່ອນ ທີ່ເຂົາເຈົ້າຈະໄດ້ດຳເນີນຊີວິດຢູ່ເພື່ອພະເຈົ້າ. ເມື່ອພວກເຮົາດຳເນີນຊີວິດຢູ່ເພື່ອພະເຈົ້າ, ພະເຈົ້າກໍຊົງປົກປັກຮັກສາພວກເຮົາ, ພະເຈົ້າກໍຊົງພ້ອມຊ່ວຍເຫຼືອພວກເຮົາຈາກຄວາມທຸກຍາກລຳບາກ, ພະເຈົ້າກໍຊົງພ້ອມທີ່ຈະອວຍພະພອນພວກເຮົາໃຫ້ມີຊີວິດທີ່ປະສົບຜົນສຳເລັດ, ຊີວິດທີ່ມີຄວາມສຸກ, ຊີວິດທີ່ຫ່າງໄກຈາກຄວາມບາບ. ພະເຈົ້າຊົງໃຫ້ພວກເຮົາຮູ້ວ່າ ຄວາມຮັກທີ່ແທ້ຈິງນັ້ນມາຈາກພະເຈົ້າ. ເມື່ອພວກເຮົາຕິດຕາມພະເຈົ້າ, ພວກເຮົາຈະຮູ້ວ່າຊີວິດຂອງພວກເຮົານັ້ນເປັນຊີວິດທີ່ແນ່ນອນ, ເປັນຊີວິດທີ່ໝັ້ນຄົງ, ແລ້ວກໍບໍ່ແມ່ນຊີວິດທີ່ກິນລົມກິນແລ້ງ ຫຼືວ່າຕາມເວນຕາມກຳອີກຕໍ່ໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ຄົນທີ່ຄອຍຈົ່ມເຮົາ ເວລາທີ່ເຮົານັ້ນເອົາແຕ່ໃຈ ເປັນຄົນດຽວກັນທີ່ຄອຍໃຫ້ຄວາມຫ່ວງໃຍ ໃນວັນທີ່ເຮົາອ່ອນແອ. ຄົນທີ່ຄອຍບອກເຮົາ ເວລາທີ່ເຮົາທຳຜິດພາດໄປ ເປັນຄົນດຽວກັນທີ່ຄອຍໃຫ້ກຳລັງໃຈ ໃນວັນທີ່ເຮົາໝົດແຮງ. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ອະທິຖານຂໍພະເຈົ້າຄຸ້ມຄອງ ອວຍພອນພໍ່ແມ່ນັ້ນສຸຂະພາບດີ. ຢູ່ກັບລູກນີ້ໄປນານແສນນານ ກ່ອນວັນສຸດທ້າຍຂໍໄດ້ຕອບແທນພະຄຸນພໍ່ແມ່. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມ